ສະບາຍດີ, ຄລິບນີ້ຂ້ອຍຈະມາສອນວິທີການແຈ້ງຊັບພອດ ກໍລະນີທີ່ລົງທະບຽນບັນຊີ XR Trade ແລ້ວ XR Trade ບໍ່ສົ່ງລະຫັດຢືນຢັນໄປທາງ Gmail ຫຼື ບໍ່ໄດ້ຮັບຂໍ້ຄວາມຈາກ Gmail ເຊິ່ງຈະມີຂັ້ນຕອນການແຈ້ງແບບໃດ ໄປເບິ່ງນຳກັນ. ກ່ອນອື່ນໃຫ້ເຂົ້າສູ່ໜ້າຕາຂອງ xrtrading.com ເນາະ. ເມື່ອເຂົ້າສູ່ໜ້າຕານີ້ແລ້ວ ໃຫ້ເລື່ອນລົງມາດ້ານລຸ່ມສຸດໆເລີຍ ສຸດໆເລີຍເນາະ ຈະມີຄຳວ່າຊ່ວຍເຫຼືອ ໃຫ້ຄລິກເຂົ້າທີ່ຊ່ວຍເຫຼືອເລີຍ. ເມື່ອຄລິກເຂົ້າມາແລ້ວ ມັນຈະໂຊໜ້າຕາແບບນີ້ເນາະ ຈະມີລືມ 2FA ໄມ່ໄດ້ຮັບອີເມວ ການຝາກເງິນພາຍນອກ ການຖອນເງິນພາຍໃນ ແລະກະອື່ນໆເນາະ. ຖ້າມີບັນຫາກ່ຽວກັບຫຍັງ ກະສາມາດແຈ້ງໃນນີ້ໄດ້ເລີຍເນາະ. ເຊິ່ງໃນຄລິບນີ້ຂ້ອຍຈະມາສອນວິທີການແຈ້ງ ກະຄືບໍ່ໄດ້ຮັບອີເມວ ຄລິກເຂົ້າໄປທີ່ໄມ່ໄດ້ຮັບອີເມວ. ຄລິກເຂົ້າມາແລ້ວ ໃຫ້ປ້ອນ Gmail ທີ່ຕົນເອງບໍ່ໄດ້ຮັບຂໍ້ຄວາມຈາກການສະໝັກ. ເມື່ອປ້ອນ Gmail ເຂົ້າໄປສຳເລັດ ໃຫ້ຄລິກດຳເນີນການຕໍ່. ມາຮອດຂັ້ນຕອນນີ້ ພຽງແຕ່ລໍຖ້າໃຫ້ລະບົບກວດສອບ ແລະ ເຮົາກໍຈະໄດ້ຮັບ Gmail ຈາກ XR Trade.